ໄປນັ່ງຢູ່ນີ້ ຊິຄາວຫວາ? ບໍ່ແລ້ວ ບໍ່ໄດ້ຄາວແລ້ວ. ເອົາ ນັ່ງຫຍັງຊັ້ນ? ອ້າວ ມັນໄດ້ມີຕັງເນາະ ກໍນັ່ງຕົວະ. ໂອ້ຍ ຄົນວ່າຖ້າເຫັນບໍ່ນີ້? ເອົາ ຊິຄາວ ຊິຄາວນີ້. ຊິຄາວຫວາ? ເອີ ຊິຄາວ. ໂອ້ຍ ຊິຄາວກໍບໍ່ບອກ. ໂອ້ຍ ຊິເວົ້າກວດສະຫວາດເລີຍ. ສະບາຍດີ ພົບກັນເຊັ່ນເຄີຍກັບສຳນັກຂ່າວສຽງເມືອງຊຳ. ໂອ້ ມັນຄືມາຮົກເລີຍ ອັນນ່າ ທີມງານຮົກໂພດ. ເອົາໄວ້ກ່ອນ ຈະເຊັດກັນ. ເອົາດູດຝຸ່ນຕິ ບໍ່ດູດເອົາ. ສຸກສັນວັນຮາໂລວີນ ທ່ານຜູ້ຊົມເນາະ. ໜຸ່ມສາວຫຼາຍຄົນກໍອາດຈະຕື່ນເຕັ້ນ ເຊິ່ງແຕ່ລະຄົນນັ້ນສາມາດແຕ່ງໂຕເປັນຫຍັງກໍໄດ້ເນາະ ໂດຍສະເພາະແມ່ນແຕ່ງໂຕໃຫ້ເປັນຜີ ໃຫ້ຄືຜີຫຼາຍທີ່ສຸດເນາະ. ແລ້ວກໍມີຄົນຖາມຂ້າພະເຈົ້າວ່າ ອອກອາການມື້ນີ້ຊິແຕ່ງໂຕເປັນຫຍັງເນາະ ເປັນຜີຫຍັງວ່າຊັ້ນຊະ. ຂ້າພະເຈົ້າກຳລັງຊິຕອບ ແຕ່ວ່າເພິ່ນກໍສອດມາກ່ອນວ່າ ອັນນ່າ ທ່ານບໍ່ຕ້ອງແຕ່ງດອກເນາະ ເບິ່ງຊື່ໆກໍຄືຜີແລ້ວວ່າຊັ້ນເນາະ. ໄດ້ມີນັກວິຊາການເນາະ ຊື່ອັນນ່າ ດອກເຕີ ເກີກ ເງມຢູນີ ເພິ່ນໄດ້ອອກມາມີຄວາມເຫັນຜ່ານສື່ມວນຊົນວ່າ ເນື່ອງຈາກວັນປ່ອຍຜີເນາະ ຄົນທົ່ວໂລກນິຍົມກັນແຕ່ງໂຕເປັນແວມພາຍ ແລະກະຊອມບີ້ເນາະ ເຖິງຮ້ອຍລະ 99.9 ເລີຍທີດຽວເນາະ ແລ້ວກະບໍ່ເວັ້ນແມ້ແຕ່ບ້ານເຮົາກໍຄືກັນເນາະ. ສະນັ້ນ ອັນນ່າ ຈຶ່ງມີຄວາມກັງວົນເນາະ ວ່າຢ້ານເຈົ້າຖິ່ນຈະນ້ອຍໃຈ ກໍເລີຍມີກະແສໃຫ້ໜຸ່ມສາວເຮົາຫັ້ນແຕ່ງໂຕເປັນປອບ ໂພງ ກະສື ວ່າຊັ້ນຊະເນາະ ເພື່ອຮັກສາເອກະລັກເນາະ. ໂອ້ຍ ແຮບຂໍເອົານ້ຳມາກິນເດີ. ມັນໜ້ອຍແທ້ນ້ຳ ຫຼາຍກວ່ານີ້ບໍ່ໄດ້ບໍ່? ຈັ່ງໄດ້ຂີ້ຖີ່ເຮີ້ຍ. ໂອ້ ຈັ່ງໄດ້ເຮັດໄຟເຮົາເວີຍ. ເອົາ ດັບກິ່ນປາກມາ. ເອົາ ດັບກິ່ນປາກ. ເຮັດຊົງຜົມໃໝ່. ໂອ້ ຂ້າພະເຈົ້າພ້ອມດ້ວຍທີມງານຂໍກ່າວຄຳວ່າ ສຸກສັນວັນຮາໂລວີນ.